ເຈົ້າ ກໍສະບາຍດີເນາະ, ມື້ນີ້ກະມີເວັບເທຣດບິດຄອຍເນາະ, ຊຶ່ງວ່າເວັບນີ້ກໍເປັນເວັບໜຶ່ງເນາະ ທີ່ໄດ້ຮັບຄວາມນິຍົມ ແລ້ວກະສະໝັກງ່າຍເນາະ, ບໍ່ໄດ້ຢືນຢັນຕົວຕົນອີ່ຫຍັງໃຫ້ຫຍຸ້ງຍາກ, ມີແຕ່ຢືນຢັນອີເມວ ແລ້ວກະເບີໂທລະສັບເນາະ. ເວັບນີ້ເປັນເວັບເທຣດ ແລ້ວກະເປັນມາຍນິງເນາະ, ຊຶ່ງວ່າເຮົາຖືສະກຸນເງິນຂອງເວັບມັນເນາະ, ແມ່ນສະກຸນເງິນ CET ນີ້ເນາະ. ເຮົາກໍຈະໄດ້ຮັບປັນຜົນທຸກໆມື້ເນາະ. ດຽວທ້າຍຄລິບແອດມິນຈະສອນວິທີຊື້ໂຕສະກຸນເງິນ CET ເນາະ. ເຊິ່ງວ່າເວັບນີ້ເບິ່ງຄວາມໜ້າເຊື່ອຖືແລ້ວເນາະ ກະຈະຢູ່ອັນດັບທີ 27 ເນາະ. ສາມາດເບິ່ງອັນດັບໄດ້ເນາະ ຈາກ CoinMarketCap ເນາະ ແລ້ວກໍມາທີ່ Market ເນາະ ແລ້ວກໍມັນຈະຈັດອັນດັບເວັບເທຣດບິດຄອຍເນາະ, ເຊິ່ງວ່າມັນຈະຄຳນວນຈາກໂວລຸ່ມເນາະ. ເວັບໃດມີໂວລຸ່ມການເທຣດຫຼາຍເນາະ ມັນກໍຈະຈັດອັນດັບຢູ່ຕົ້ນໆເນາະ. ເຊິ່ງວ່າ BX ຂອງໄທກໍຈະຢູ່ປະມານ ໜ້າຈະປະມານ 100 ປາຍ 200 ປາຍເນາະ 208 281 ເນາະ BX Thailand ເນາະ. ເຊິ່ງວ່າມັນຈະ ຫຼາຍໆຄົນເນາະ ທີ່ວ່າເທຣດ BX ຫຼືວ່າ Poloniex ເນາະ ມັນກະຈະໃຫ້ຢືນຢັນຕົວຕົນຫຍຸ້ງຍາກເນາະ, ແຕ່ວ່າເວັບນີ້ບໍ່ໄດ້ຢືນຢັນຕົວຕົນຫຍັງເນາະ, ມີແຕ່ຢືນຢັນເບີໂທ ແລ້ວກະຢືນຢັນເບີໂທ ແລ້ວກະອີເມວເນາະ. ວິທີສະໝັກເນາະ ກະກົດທີ່ລິງດ້ານລຸ່ມຄລິບເນາະ ແລ້ວມັນກໍຈະເດ້ງມາໜ້າ Sign Up ເນາະ, ມັນກໍຈະມີໜ້າຕາແບບນີ້ເນາະ. ຊ່ອງທຳອິດເນາະ ຊ່ອງທຳອິດແມ່ນໃຫ້ເຮົາໃສ່ອີເມວເນາະ, ໃສ່ອີເມວ ແລ້ວກະມາທີ່ຕົວນີ້ເນາະ ໃຫ້ເຮົາກົດທີ່ License ເນາະ. ແລ້ວກະ ອໍ ຕົວນີ້ ຖ້າວ່າແມ່ນໃຜບໍ່ທັນໄດ້ເຄີຍກົດເນາະ ມັນຈະຂຽນວ່າ Send Code ເນາະ, ແຕ່ວ່າຂອງແອດມິນກົດໄປເທື່ອໜຶ່ງແລ້ວເນາະ, ມັນກໍເລີຍບອກວ່າ License ບໍ່. ແອດມິນກໍຄລິກໃສ່ License ເນາະ ໃຫ້ມັນສົ່ງລະຫັດມາໃໝ່ເນາະ. ໂອເຄ ແລ້ວກໍເລື່ອນຮູບຕົວນີ້ເນາະ, ມັນຈະໃຫ້ເລື່ອນ ໃຫ້ເຮົາເລື່ອນຕົວນີ້ມາໃຫ້ມັນວາງຮູບຈິກຊໍຕົວນີ້ເນາະ ໃຫ້ມັນວາງພໍດີເນາະ ແລ້ວກະປ່ອຍເນາະ ມັນກໍຈະຖືກເນາະ. ນີ້ເນາະ ມັນກໍຈະນັບເວລາເນາະ ມັນຈະສົ່ງອີເມວເຂົ້າໄປ. ໂອເຄເນາະ ເຮົາກໍມາເບິ່ງອີເມວ ມັນຈະເຫັນຕົວລະຫັດຕົວນີ້ເນາະ ໃຫ້ເຮົາກັອບປີ້ໄປເນາະ ກັອບປີ້ມາວາງລົງບ່ອນນີ້ເນາະ ເພື່ອເປັນການຢືນຢັນອີເມວເນາະ ແລ້ວກໍລະຫັດຜ່ານເນາະ. ແລ້ວກະໂຕທີສີ່ເນາະ ກະລະຫັດຜ່ານໃຫ້ຕົງກັນເນາະ ຄອນເຟີມລະຫັດຜ່ານ. ຫຼັງຈາກນັ້ນເນາະ ກໍກົດທີ່ Sign Up ເນາະ. ໂອເຄ ຫຼັງຈາກທີ່ສະໝັກສະມາຊິກແລ້ວເນາະ ມັນກໍຈະເດ້ງມາໜ້ານີ້ເນາະ ເພື່ອວ່າໃຫ້ເຮົາມາຕັ້ງຄ່າລະຫັດຄວາມປອດໄພສອງຊັ້ນເນາະ ກັບເບີໂທລະສັບເນາະ. ເຊິ່ງວ່າຄົນທີ່ສະໝັກມາໃໝ່ໆ ມັນຈະເປັນສີແດງເນາະ ແຕ່ວ່າແອດມິນກໍໄດ້ຢືນຢັນໄປແລ້ວເນາະ. ຢືນຢັນເບີໂທເນາະ ສາມາດໃສ່ເບີລາວເຮົາເນາະ ແລ້ວກະຕັ້ງຄ່າຄວາມປອດໄພສອງຊັ້ນເນາະ. ໂຫຼດແອັບ Google Play ມາເນາະ ຈາກ Google Play ມາ. ຫຼັງຈາກນັ້ນເນາະ ວິທີຝາກເງິນເນາະ ກໍໃຫ້ເຮົາໄປທີ່ Wallet ເນາະ Wallet ແລ້ວກະແອດມິນຈະຝາກມາເປັນສະກຸນເງິນ Dogecoin ເນາະ ແລ້ວກະມາທີ່ Deposit ເນາະ ມັນກໍຈະສົ່ງ ຕົວນີ້ກໍຈະແມ່ນກະເປົາເງິນຂອງເຮົາເນາະ. ແອດມິນກໍຈະກັອບປີ້ຕົວນີ້ໄປ ແລ້ວກໍມາທີ່ກະເປົາເງິນຂອງເຮົາເນາະ. ໂອເຄ ແອດມິນກໍຈະຝາກໄປ 213 ເພື່ອວ່າຈະເອົາໄປ ໂອເຄເນາະ. ກໍຣີເຟຣຊເນາະ ກໍເບິ່ງທີ່ທຣານແຊັກຊັນຂອງມັນເນາະ ແລ້ວກໍມີແຕ່ລໍຖ້າເງິນເຂົ້າເນາະ ບາດນີ້. ໂອເຄເນາະ ຕອນນີ້ເງິນກຳລັງມາເນາະ ແຕ່ວ່າຕ້ອງລໍຖ້າລະບົບໃຫ້ມັນ ລະບົບມັນຄອນເຟີມກ່ອນເນາະ. ໂອເຄເນາະ ຕອນນີ້ເງິນກໍໄດ້ເຂົ້າມາແລ້ວເນາະ ເຊິ່ງວ່າມັນຈະຄິດເປັນໂດລາໃຫ້ເນາະ ກະຈະຕົກຢູ່ປະມານ 48 ໂດລາເນາະ. ແຕ່ວ່າເປັນບິດຄອຍເນາະ ກໍຈະມາປະມານນີ້ເນາະ. ເຊິ່ງວ່າເວັບນີ້ຂໍ້ດີຂອງມັນເລີຍເນາະ ຄ່າຖອນຖືກຫຼາຍເນາະ. ມາເບິ່ງຄ່າຖອນດອກຄອຍເນາະ ສ່ວນຫຼາຍເວັບອື່ນເນາະ ຈະປະມານ 5 ດອກຄອຍເນາະ ແຕ່ວ່າເວັບນີ້ມັນຈະຄິດຄ່າທຳນຽມຖອນ 1 ດອກຄອຍເນາະ. ແລ້ວກໍມາເບິ່ງອັນບິດຄອຍເນາະ ເຊິ່ງວ່າເວັບອື່ນເນາະ ເວັບອື່ນມັນຈະຄ່າທຳນຽມຢູ່ປະມານ 50,000 ຊາໂຕຊິເນາະ ແຕ່ວ່າເວັບນີ້ຄ່າທຳນຽມ 10,000 ຊາໂຕຊິເນາະ ເຊິ່ງວ່າກະຖືກກ່ອນໂປໂລນິກ ແລ້ວກະຖືກກ່ອນ BX ຫຼາຍເນາະ. 10,000 ຊາໂຕຊິເນາະ ກະຖືວ່າໂອເຄເນາະ. ສຳລັບຄ່າຖອນ ເຮົາສາມາດເພີ່ມແອັດເດຣສສຳລັບມາໄວ້ຖອນເງິນເນາະ. ໂອເຄເນາະ ແລ້ວກໍມາເບິ່ງໃນສ່ວນຂອງເອັກເຊັງເນາະ ເຊິ່ງວ່າແອດມິນຝາກເປັນເງິນດອດຄອຍເຂົ້າມາເນາະ ກະແອດມິນຈະເທຣດກັບດອດຄອຍເນາະ ເຊິ່ງວ່າເຮົາສາມາດຄົ້ນຫາຫຼຽນທີ່ເຮົາຈະເທຣດໄດ້ເນາະ ຢູ່ບ່ອນນີ້ເນາະ ສຳລັບຄົນທີ່ຊອກຫາບໍ່ເຫັນ ເພາະວ່າມັນມີຫຼາຍຫຼຽນເນາະ ເວັບນີ້ ສາມາດຄົ້ນຫາຢູ່ບ່ອນນີ້ໄດ້ເນາະ ແລ້ວກະເຮົາກົດໝາຍດາວໄວ້ເນາະ ແລ້ວກະເຮັດຕິກບ່ອນນີ້ມັນໂຊເນາະ ຫຼຽນທີ່ເຮົາມັກເທຣດເນາະ ມັນກໍຈະສະແດງຂຶ້ນ ແລະ ຫຼຽນທີ່ໃດທີ່ວ່າເຮົາບໍ່ສົນໃຈເທຣດ ມັນກໍຈະບໍ່ໂຊຂຶ້ນມາເນາະ. ຄືແອດມິນຝາກເປັນຫຼຽນດອດຄອຍເຂົ້າມາເນາະ ກະຈະລອງມາຕັ້ງອໍເດີເທຣດເນາະ ມັນກໍຈະມີລິມິດອໍເດີກັບມາເກັດອໍເດີເນາະ ກະຄືກັນເນາະ ຖ້າວ່າອັນມາເກັດອໍເດີກໍຄືຂາຍໃນລາຄາຕະຫຼາດເນາະ ແຕ່ວ່າຖ້າວ່າລິມິດອໍເດີເນາະ ມັນກໍຈະໃຫ້ເຮົາກຳນົດເອງເນາະວ່າຈະຂາຍເທົ່າໃດເນາະ ອີ່ຫຍັງປະມານນັ້ນ. ຄືແອດມິນກໍຈະຂາຍໃນເລດ 37 ເນາະ 00.37 ສາມາດຄລິກເອົາເລດດ້ານຂ້າງໄດ້ເນາະ. ສົມມຸດຈະຂາຍໃນລາຄາມາເກັດອໍເດີກະໂຕນີ້ເລີຍ ແຕ່ວ່າແອດມິນຈະລິມິດອໍເດີເອົາເນາະ ເພື່ອວ່າຈະໄດ້ລາຄາດີກວ່າ ກໍຈະຂາຍໃນເລດໂຕນີ້ເນາະ. ເຮົາກໍສາມາດກົດໃສ່ເນາະ ຫຼືວ່າຈະພິມເອົາກໍໄດ້. ຫຼັງຈາກກົດໃສ່ເນາະ ແລ້ວກໍມາກົດທີ່ເຊລດອດຄອຍເນາະ ກໍຈະໄດ້ຢູ່ປະມານນີ້ເນາະ ຈະໄດ້ບິດຄອຍມາປະມານນີ້ ສຳລັບດອດຄອຍເທົ່ານີ້ເນາະ. ໂອເຄເນາະ ກົດທີ່ຄຳວ່າເຊລໄປເນາະ. ອໍເດີເນາະ ມັນກໍຈະມາປາກົດຢູ່ນີ້ເນາະ. ເຮົາສາມາດຍົກເລີກໄດ້ເນາະ ເຊິ່ງວ່າແອດມິນຈະປ່ອຍໄວ້ເນາະ ວ່າຈະໃຊ້ເວລາດົນບໍ່. ຖ້າວ່າມັນຂາຍງ່າຍ ເທຣດງ່າຍເນາະ ແອດມິນກະຈະຍ້າຍຈາກການເທຣດໂພໂລນິກເນາະ ມາເທຣດເວັບນີ້. ເຈົ້າ ແລ້ວກໍມາເບິ່ງໃນຂໍ້ດີຂອງເວັບນີ້ເນາະ ເຊິ່ງແອດມິນເຄີຍແນະນຳໄວ້ຕອນຕົ້ນຄລິບເນາະວ່າ ຖືເງິນສະກຸນຂອງເວັບມັນໄວ້ເນາະ. ເຮົາສາມາດມາເບິ່ງໃນທີ່ຄລິກທີ່ Mining ເນາະ ຫຼຽນທີ່ວ່າເຮົາຈະຖືເນາະ ກໍຄືຫຼຽນ CET ເນາະ ເຊິ່ງວ່າເປັນຫຼຽນທີ່ເປັນກຳລັງຂຸດຂອງເວັບມັນເນາະ. ໂດຍທີ່ວ່າຂັ້ນຕ່ຳເນາະ ຂັ້ນຕ່ຳເຮົາຕ້ອງມີ 100 ຫຼຽນເນາະ ເຮົາຈຶ່ງຈະໄດ້ 100 ຫຼຽນ CET ເນາະ ເຮົາຈຶ່ງຈະໄດ້ຮັບປັນຜົນເນາະ ແຕ່ລະມື້ເນາະ. ກໍມາເບິ່ງທີ່ແອດມິນລອງທົດລອງຊື້ໄວ້ເນາະ ມາທີ່ Wallet ແລ້ວກະ History ເນາະ. ແລ້ວກໍມາເບິ່ງ ເບິ່ງໂຕສະກຸນເງິນຂອງແອດມິນຊື້ໄວ້ເນາະ ຄືວ່າແອດມິນທົດລອງຊື້ໄວ້ 102.6 ເນາະ. ຖ້າວ່າທຽບເປັນເງິນໂດລາກໍປະມານ 3 ຫຼືວ່າ 4 ໂດລານີ້ແຫຼະເນາະ. ຫຼຽນນີ້ມັນກໍບໍ່ໄດ້ລາຄາແພງ ລົງທຶນປະມານ 3 ຫຼືວ່າ 4 ໂດລາເນາະ ປະໄວ້ ເຮົາກໍຈະໄດ້ຮັບປັນຜົນທຸກມື້ເນາະ. ຄ້າຍໆແບບອີ່ຫຍັງ ແຊັດຄອຍເນາະ ແມ່ນຂອງໄທທີ່ວ່າມັນໄດ້ຮັບປັນຜົນ ແຕ່ວ່າຫຼຽນໂຕນີ້ເປັນຂອງຕ່າງປະເທດເນາະ. ນີ້ເນາະ ຄືແອດມິນກໍຈະໄດ້ມາປະມານມື້ລະ 0.094 ເນາະ CET ເນາະ ທີ່ວ່າມັນໄດ້ຮັບປັນຜົນເນາະ ມັນກໍຈະຂຽນວ່າກິບນີ້ເນາະ ຈະໄດ້ທຸກມື້ເລີຍເນາະໂຕນີ້. ດຽວແອດມິນຈະມາສອນວິທີຊື້ຫຼຽນໂຕນີ້ເນາະ CET ເນາະ ວິທີຊື້ຫຼຽນກໍໄປທີ່ Exchange ເນາະ ມາທີ່ Exchange ແລ້ວກໍມາທີ່ Bitcoin ເນາະ. ຖ້າວ່າເຮົາຝາກ Bitcoin ມາເນາະ ຖ້າວ່າແມ່ນໃຜຝາກ BCH ຫຼືວ່າ Bitcoin Cash ເຂົ້າມາກໍໃຫ້ມາໜ້ານີ້ ຫຼືວ່າບາງຄົນອາດຈະໃຊ້ ETH ກໍໃຫ້ມາໜ້ານີ້ເນາະ. ແຕ່ວ່າແອດມິນມີຝາກ Bitcoin ເຂົ້າມາເນາະ ກໍຈະມາໜ້ານີ້ ແລ້ວກໍມາທີ່ຫຼຽນ CET ເນາະ. ຖ້າວ່າແມ່ນໃຜບໍ່ເຫັນກໍສາມາດຄົ້ນຫາ ພິມຄຳວ່າ CET ໃສ່ບ່ອນນີ້ເນາະ ໄດ້ເນາະ. ໂອເຄເນາະ ມາທີ່ໜ້າຫຼຽນ CET ເນາະ ຄືຕອນນີ້ແອດມິນມີຢູ່ 0.06 ແອດມິນກໍຈະຊື້ໃນລາຄາເນາະ ເຮົາສາມາດຄລິກໃສ່ເລດໂຕນີ້ເນາະ ເພື່ອວ່າເຮົາຈະໄດ້ອັນດັບຕົ້ນໆຂອງໝູ່ເນາະ ຫຼືວ່າເຮົາຈະຊື້ໃນລາຄາຕະຫຼາດເລີຍກໍໄດ້ເນາະ. ດຽວແອດມິນຈະຊື້ໃນລາຄາທີ່ວ່າເຂົາເຈົ້າຕັ້ງອໍເດີຂາຍໄວ້ເລີຍ ມັນຈຶ່ງຈະໄວເນາະ. ແລ້ວກະໂຕນີ້ເນາະ ແມ່ນເຮົາຄລິກໃສ່ Bitcoin ທີ່ແອດມິນມີຢູ່ຕອນນີ້ເນາະ ທີ່ວ່າບໍ່ທັນໄດ້ເທຣດເນາະ. ເຮົາສາມາດປັບໄດ້ເນາະວ່າເຮົາຈະຊື້ຈັກເປີເຊັນເນາະ ຫຼືວ່າເຮົາຈະພິມເອົາເນາະ ພິມເອົາໃນນີ້ກໍໄດ້. ແອດມິນກໍຈະຊື້ປະມານ 0.1 ດຽວຈະລອງເອົາ 0.1 ບໍ່ໄດ້ເນາະ ມັນຕ້ອງໄດ້ປັບເອົາ. ນີ້ເນາະ ແອດມິນກໍຈະຊື້ປະມານ 0.13 ຫຼືວ່າ 130,000 ຊາໂຕຊິເນາະ ກໍຈະໄດ້ມາ ຈະໄດ້ຫຼຽນໂຕນີ້ເນາະ 245 ຫຼຽນເນາະ. 0.31 BTC. ດຽວແອດມິນຈະລອງຄິດເປັນໂດລາເບິ່ງເນາະ ລອງຄິດເປັນວ່າມັນຈະຖືກຈັກໂດລາເນາະ. ປະມານ 9 ໂດລາເນາະ. ຖືວ່າລົງທຶນປະມານ 9 ໂດລາເນາະ ເຮົາກໍຈະໄດ້ຮັບປັນຜົນຈາກມາຍນິງຂອງເວັບມັນເນາະ. ຖືວ່າມັນເປັນເວັບເທຣດ ແລ້ວກໍເອັກເຊັງໄປໃນໂຕເຮົາ ເຮົາຢາກຖອນທຶນຕອນໃດກໍໄດ້ເນາະ ແຕ່ວ່າແອດມິນຈະຊື້ປະໄວ້ເນາະ ຄືແອດມິນກໍມີຢູ່ 102 ລະ ຈະຊື້ເພີ່ມອີກ 200 ເນາະ. ແລ້ວກໍກົດທີ່ບາຍເນາະ. ໂອ້ ໂຕນີ້ລາຄາຂຶ້ນລະ ດຽວຈະເອົາໃໝ່ເນາະ. 51 ເນາະ ໂອເຄ. ສັງເກດຕອນນີ້ແອດມິນກໍຈະໄດ້ຫຼຽນມາເພີ່ມແລ້ວເນາະ 347 CET ເນາະ ກໍຈະປະໄວ້. ມື້ນີ້ຫຼຽນລາຄາຂຶ້ນພໍດີ ປະໄວ້ເນາະ ເຮົາກໍຈະໄດ້ຮັບປັນຜົນທຸກໆມື້ເນາະ ງ່າຍໆ. ເຈົ້າກໍຂອບໃຈເນາະທີ່ຮັບຊົມເນາະ. ສຳລັບແມ່ນໃຜທີ່ວ່າບໍ່ທັນໄດ້ສະໝັກເນາະ ກໍລິງສະໝັກຢູ່ດ້ານຄລິບວິດີໂອເນາະ ກະເພື່ອສະໝັກຕໍ່ແອດມິນເນາະ ເພື່ອເປັນການສະໜັບສະໜູນໃຫ້ແອດມິນໄດ້ເຮັດຄລິບດີໆເນາະອອກມາ. ຂໍຂອບໃຈເນາະ.